ເລີ່ມເກັບໄມ້ຂຶ້ນມາທ່ອນທຸກຄົນ. ເອີ້ນຕົ້ນຕານມາຊ່ວຍຂົນໄມ້ຊ່ວຍ ເພາະວ່າມັນຫຼາຍອັນເຕີບຢູ່. ຂົນໄມ້ຂຶ້ນມາຈຳນີ້ແລ້ວທຸກຄົນ. ຕອນນີ້ນີ້ກໍຄືມີບ່ອນຮົ່ມແລ້ວທຸກຄົນ ມີບ່ອນຮົ່ມນັ່ງຢູ່ລະ ໄປກິນເຂົ້າມາກິນ. ສະບາຍດີທຸກຄົນ ສະບາຍດີຕອນສວຍເດີ. ມື້ນີ້ນີ້ກະເຖິງເວລາແລ້ວທຸກຄົນເນາະ ຊິໄດ້ກໍ່ຝາທາງນີ້. ໂອ້ ໄວຢູ່ເດ້ທຸກຄົນເນາະ. ລະເບິ່ງ ຄັນວ່າໂຕຍຂົນໄມ້ນີ້ມາໝົດ ດຽວໂຕຍຊິໄດ້ເຮັດຂັ້ນໄດພ້ອມ ເຮັດຂັ້ນໄດລົງພີ້ ລົງຂຶ້ນ ລົງຂຶ້ນ ລົງຂຶ້ນຢູ່ນີ້ເລີຍ ບໍ່ຕ້ອງໄດ້ອ້ອມເນາະ ມັນຈຶ່ງບໍ່ຍາກເນາະ. ມື້ນີ້ເນາະ ເຮົາກະໄດ້ເອົາບານປະຕູມາໄວ້ກຽມໃສ່ແລ້ວ ແລ້ວກະຊິໄດ້ຂົນໄມ້ທີ່ຈຳເປັນຕ້ອງໄດ້ໃຊ້ກະໄວ້ເທິງນີ້. ກະເລີຍຊວນຕົ້ນຕານວ່າມາຂົນໄມ້ຊ່ວຍກ່ອນ ມັນຫຼາຍຢູ່ນີ້. ຮູ້ສຶກຂົນຄົນດຽວນີ້ ຮູ້ສຶກວ່າເປັນຊົງຂີ້ຄ້ານຈັ່ງໃດ ເລີຍເອີ້ນຕົ້ນຕານມາຊ່ວຍເນາະ. ໄມ້ຢູ່ແຈພຸ້ນນຳ ຊິເອົາມາກອງຢູ່ເທິງນີ້ໝົດເລີຍເນາະ. ທີ່ຈິງກະບໍ່ຄຶດຍາກເນາະ ເຮົາມີປະຕູເນາະ ລືມວ່າອັນໃດຈະໄດ້ແຍ່ຂຶ້ນໃກ້ຫັ້ນນະ ລືມວ່າມີປະຕູ. ດຽວເອົາປະຕູຂຶ້ນກ່ອນ. ໄຂເຂົ້ານອກ ໄຂເຂົ້າເນີປະຕູ ໜ້າຈະໄດ້ໄຂເຂົ້າເນີບໍ່? ມັນໄຂອອກນອກມັນຊິບໍ່ໂງຍ. ມັນຊິໂງຍຊື່ໆ ມັນຊິຍາກບໍ່? ໄຂອອກແລ້ວມັນສັ່ນຊິເລີຍນະ. ຄັນໄຂເຂົ້າເນີມັນກະຄືວ່າໄຄແດ່ຊີ້ນະ. ຈະໄຂປະຕູອອກໄປເນາະ ປຶບ ໂອ້ ຊິຄົນສູງໆນະ ຄືແຕ່ປະຕູຊິສັ່ນລົງໆ ມັນກະບໍ່ສັ່ນດອກຊີ້ນະ. ໄຂເຂົ້າເນີເອົາ. ຫຼາຍປະຕູໄຂນອກໝົດ. ຊ່ວຍກັນບໍ່? ເອີຍ ໂອ້ຍ ໜຶ່ງເລີຍ ຊ່ວຍ ລອງຢູ່ຄົນດຽວເລີຍ. ອັນນີ້ດຽວຊິເອົາໄປຕໍ່ເຫຼັກຕະປູກ່ອນຕິ. ເອົາໄງຢູ່ໃນກະຄຸນ ໄດ້ລະ ເພິ່ນເຮັດເອງມັນ. ໂອ້ໂຫ ດຽວເຮົາຊິໄດ້ຕອກເຫຼັກຕະປູໃສ່ຂ້າງໆມັນເນາະ ແລ້ວກະກຽມກໍ່ ແຕ່ວ່າຊິບອກຕົ້ນຕານມາຊ່ວຍຂົນໄມ້ກ່ອນ ມັນຈຶ່ງບໍ່ເປັນການຍາກ ເປັນການເສຍເວລາເນາະ. ໂອ້ ໄມ້ນະ ຫຼາຍເຕີບຢູ່ທຸກຄົນ ແມ່ນໝົດນີ້. ພຸ້ນອີກ ໃຫ້ຕົ້ນຕານມາຊ່ວຍບາດດຽວຈົບເນາະ. ຊິເອົາມາກອງແລ້ວກະແຍກພ້ອມ ແຍກປະເພດມັນພ້ອມວ່າປະເພດໃດເປັນປະເພດໃດ ມັນຈຶ່ງງ່າຍ. ເລີ່ມເກັບໄມ້ຂຶ້ນມາທ່ອນທຸກຄົນ. ເອີ້ນຕົ້ນຕານມາຊ່ວຍຂົນໄມ້ຊ່ວຍ ເພາະວ່າມັນຫຼາຍອັນເຕີບຢູ່. ຄຶດຍາກຢູ່ ຂົນຂຶ້ນນີ້ກະໄດ້ ຫຼາຍຂັ້ນຫຼາຍຕອນເນາະ. ຄັນມາຊ່ວຍໆກັນມັນກະໄວແດ່ ບໍ່ຄືກໍ່ຄືຫຍັງ. ວ່າຕັດຫຼັງຄາມາຍົກໄມ້ຊ່ວຍເດີຕານເດີ. ມືຍົກໄມ້ຊິໜັກວຽກ ໜັກບ່ອນມັນເຮັດໜ້ອຍຄົນບໍ່ໄດ້ຫັ້ນນະ. ຄົນລະກອງເດ້ ໄມ້ນີ້ກະໄດ້ ມາເລີຍ. ກະໄວ້ໃກ້ປະຕູ ໃກ້ອັນ ໄດ້ບໍ່ໂອ້ຍນີ້. ຄືມັກເອົາດ້ານນັ້ນນະ ສີຟ້າອອກນອກກ່ອນເນາະ ຜູ້ໃດກະໄດ້. ດ້ານສີຟ້າດ້ານຈັບພຸ້ນລະ. ແລ້ວແຕ່ຄວາມຖະໜັດວ່າ. ຮະ ເຫັນວ່າສົດເອົາດ້ານຂາວອອກເຂົ້າໃນ. ເຮີ້ຍ ເຂົາກໍເອົາອັນນ່າ ເອົາດ້ານນີ້ເຂົາກົງມືໄວ້ຫັ້ນລະ ກະດ້ານນີ້ລະວ່າ. ຜູ້ນັ້ນເຫັນພໍ່ສີຝາອອກນອກພຸ້ນນະ. ພຸ້ນນະ. ອັນເດ ເພິ່ນຍັງວ່າອີ່ພໍ່ເຄີຍໃສ່ຖົງມືນັ້ນ ເພິ່ນຍັງວ່າຢູ່. ມັນໜຽວດີໂຕນີ້ ມັນຈັບ ມັນກໍບໍ່ກະທົບມືເຮົາຫຼາຍ. ຊື້ເປັນມັດເປັນມັດມາໄວ້ ຖົງມືກໍເປືອງຂະໜາດ. ຊື້ດຳເລັກດຳໜ້ອຍບໍ່ເປັນຕາຊື້. ຮະ ຊື້ອັນລະ ອັນນັ້ນ ອັນລະ 8000 ຊື້ມັດໜຶ່ງກໍໄດ້ 50000. ກອງນັ້ນຫັ້ນຖອດເຫຼັກຕະປູເບິດແລ້ວກໍ ກອງນີ້ຫັ້ນເອົາມາໃໝ່ເດ້ ເອົາມາຈ່າຍ ຈ່າຍເສົາຕອນເຮັດເສົານີ້. ເຈົ້າກ່ອນ. ທັງສອງຄົນນີ້ ດ້ານໄອ້ກໍ່ ດ້ານນີ້ບໍ່ສົດກໍ່. ເຮັດອັນໃດບໍ່ເປັນກໍໄດ້ເປັນເບິດທຸກອັນຕອນ ເຮັດອັນໃດບໍ່ເປັນກໍໄດ້ເປັນເບິດເລີຍ. ບໍ່ເຄີຍເຮັດຈັກເທື່ອກໍໄດ້ເຮັດ. ຊ່າງຈຳເປັນ ຈ້າງຊ່າງກໍຊ່າງບໍ່ມີ ເບິ່ງຄ່າຊ່າງກໍແພງໆ. ຄ່າຕັດຫຼັງຄາ ໄປເບິ່ງຄ່າສະເລ່ຍເຂົາ. ເຂົາເຈົ້າກໍໄລ່ເປັນແມັດວ່າຊັ້ນ. ພໍ່ນະ ລຸນເວົ້າວ່ານະ ປະມານແມັດ 150,000 ນີ້ແຫຼະ ວ່າຊັ້ນ. ເອົາມາໄລ່ເບິ່ງຖືກ 25 ລ້ານ. ເຫຼັກຫວາ. ແຕ່ກໍບໍ່ຮູ້ວ່າຊິສ່ຳຫັ້ນແທ້ບໍ່ ລອກກໍປະມານຊື່ໆ. ມັນໂຕນະ ເພື່ອໄດ້ຕໍ່ ຂຶ້ນຂ້າງໜຶ່ງກໍໄດ້. ນີ້ຈັ່ງໃດກໍຊິໄດ້ເກັບຂຶ້ນມາຄືເກົ່າ. ໄດ້ມາແຍກໄມ້ໄວ້ເທິງນີ້ ຄັນວ່າບໍ່ໄດ້ໃຊ້ແລ້ວຈຶ່ງເອົາລົງໄປຄືນ. ມີແຕ່ເອົາຕົວເປັນກອງຂຶ້ນກ່ອນ. ຈົບສິ້ນເສຍທີ ຂົນໄມ້ ໂອ້ ເມື່ອຍຄັກ ກອງໃຫຍ່ເຕີບເນາະທຸກຄົນ. ນີ້ ໄມ້ອອກມາແຕ່ສວນ ພໍເອົາຂຶ້ນໄປແລ້ວນີ້ກໍບໍ່ຮູ້ຊິເປັນຈັ່ງໃດ. ຫິວເຂົ້າແລ້ວພໍ່? ຊົງຊິຫິວແລ້ວບໍ່ຄັນ. ຂົນໄມ້ຂຶ້ນມາຈຳນີ້ແລ້ວທຸກຄົນ. ຕອນນີ້ນີ້ກໍຄືມີບ່ອນຮົ່ມແລ້ວທຸກຄົນ. ມີບ່ອນຮົ່ມນັ່ງຢູ່ລະ ໄປກິນເຂົ້າມາເມື່ອກີ້ນີ້ ກິນເຂົ້າມາກໍຂຶ້ນມານີ້ເລີຍ ກະວ່າຊິໄປ ຄືວ່າຊິມັດເຫຼັກນີ້ກ່ອນ ມັດເຫຼັກກຽມເທຄານເນາະທຸກຄົນເນາະ ກຽມເທຄານ ແລ້ວກໍຈັ່ງກຽມກໍ່ສາມຫ້ອງນີ້ເລີຍ ສາມຫ້ອງລວດເລີຍ. ຄັນວ່າກໍ່ຂຶ້ນຈຳໄດ້ນີ້ ໂອ້ ໂຄດແຈ່ມເລີຍທຸກຄົນ. ແຕ່ວ່າຊິໄດ້ໃສ່ບານປ່ອງປະຕູຢູ່ທຸກຄົນເນາະ ເອົາເຫຼັກມາຕອກ ຕອກ ຕອກໃສ່ ແລ້ວກະໃສ່ບານປະຕູເນາະທຸກຄົນ. ອ່ະ ດຽວບໍ່ລີລາແລ້ວທຸກຄົນ ດຽວມັນຊິແລງເນາະ. ຕອນນີ້ດຽວໂຕຊິໄປແງະ ຊິໄປງັດເອົາແບບເນາະ. ໂຕຊິຕັດເຫຼັກສຽບນີ້ກ່ອນຊະ ຊິສີ່ຮູ ຊິມັດເຫຼັກສຽບນີ້ກ່ອນ. ອ່ະ ດຽວຈັ່ງເຈີກັນເນາະທຸກຄົນ. ລຽບຮ້ອຍແລ້ວທຸກຄົນເນາະ ຕອນນີ້ນີ້ກໍຄືມັດເຫຼັກລຽບຮ້ອຍແລ້ວ ກະຊິໄດ້ມາແກະແບບແລ້ວທຸກຄົນ. ແກະແບບແລ້ວ ແລ້ວກໍໄປມັດ ແລ້ວກໍອາດຈະເທກ່ອນ ແລ້ວກໍຈຶ່ງຊິມາກໍ່ຕໍ່. ມື້ນີ້ບໍ່ຮູ້ຊິກໍ່ໄດ້ຈັກແຖວນີ້ ເພາະວ່າເຮັດສາມແຖວພ້ອມກັນເລີຍເນາະ. ອັນນີ້ນີ້ ເພາະວ່າມັນຢູ່ອັນນ່າ ເສັ້ນດຽວກັນວ່າຊັ້ນຊະ ຄືເຮົາກໍ່ທັງລຸ່ມຫັ້ນ ກໍ່ພ້ອມກັນເບິດເລີຍ. ດຽວໂຕເອົາຄ້ອນຕີໄປນຳ ງັດອອກ. ໜ້າຈະບໍ່ໄດ້ໃຊ້ຄ້ອນຕີງັດຊ້ຳຕິເບາະ. ໄປ ໄປງັດເອົາຄານ. ງັດເອົາໄມ້ເກົ່ານີ້ແຫຼະທຸກຄົນ. ໂຕນີ້ນີ້ຊົງຊິງາມຢູ່ ແຕ່ໂຕທີສອງຊົງຊິບໍ່ຄ່ອຍງາມປານໃດ ເພາະວ່າປະສົມປູນບໍ່ງາມ. ງະເບື້ອງດຽວກໍພໍບໍ່ຕຸ້ຍ? ຮະ? ງະເບື້ອງດຽວພໍຫັ້ນເດ. ກັບເບື້ອງດຽວ ນີ້ເດ. ມັນມີເຫຼັກຄ້ຳຢູ່ນີ້ທຸກຄົນ. ອັນນີ້ພໍໄປເບິ່ງຄລິບມາຕິຊະເນາະ. ເຫັນລະ. ອັນນີ້ມັນສາມາດຖອດອອກໄດ້ທຸກຄົນ. ນີ້ ຈາກເຮົາຖອດແລ້ວເຮົາກໍກົງຄືນ ເອົາໄປໃຊ້ຕົວຕໍ່ໄປເນາະ ໃຊ້ໄດ້ຢູ່. ເບື້ອງນັ້ນລົງແລ້ວ ເບື້ອງນັ້ນ. ລະອຽດດີຢູ່ທຸກຄົນ. ປູນຂຽວເນາະ ດຽວໂຕຍແກະທາງນັ້ນກ່ອນ. ຊິໄດ້ເທຄືກັນນີ້ແຫຼະເນາະ ໄດ້ຢູ່ສ່ຳນີ້. ດຽວປະສົມປູນນະທຸກຄົນ ປະສົມປູນທີ່ຄານໄວ້ເລີຍ ສ່ຳສາພໍມັດແບບແລ້ວເນາະ. ຮະ? ຈັກ ລືມລະ ລືມລະ. ສີຂຽວມັນແພງກວ່າກໍ 15 ຫວາ. ເອົາມາແຕ່ເທື່ອມີແຕ່ກິນເອງສີຂຽວ ແຕ່ແຊບເດ້ຂ້ອຍວ່າ. ມັດແບບລຽບຮ້ອຍ ໃສ່ລຽບຮ້ອຍນະທຸກຄົນ ຍັງເຫຼືອຂ້າງນີ້ໃຫ້ພໍ່ເສີດແປງຖ້າ. ນີ້ໂຕປະສົມປູນຮຽບຮ້ອຍແລ້ວ ມີແຕ່ໂຕຊິເທຖ້າເນາະ. ບໍ່ເສຍເວລາເລີຍທຸກຄົນ ເພາະວ່າຕອນນີ້ມັນແລງລະ ມັນຊິເຂົ້າອັນນະ ຊິເຂົ້າ 5 ໂມງລະ. ດຽວໄປເທກ່ອນເດີ ເອົາອີກ. ເອົາໄປອັນນັ້ນສູງກະສູງ ເອົາໄປເທຍັງຍາກຢູ່ທຸກຄົນເອີຍ. ຢ້ານບໍ່ພໍຊ້ຳນີ້ ສອງຄານ ໄດ້ຄານປາຍນີ້ແຫຼະ. ຢ່າໄປຍາກປູນນະທຸກຄົນ. ພໍດີເທຄານຝັ່ງນີ້ແລ້ວ ພໍດີພໍສົດແປງແບບນີ້ແລ້ວທຸກຄົນ. ປູນກະບໍ່ຊົງຊິພໍ ໄດ້ປະສົມເພີ່ມອີກຢູ່ເນາະ ແຕ່ກະເຮັດໄປທຸກຄົນ ເຮັດໃຫ້ມັນແລ້ວໂຕນີ້ເນາະມື້ນີ້. ບາງທີກະຄັນມັນກະຊິເທຕໍ່ ຊິກໍ່ຕໍ່ຈັກສອງກ້ອນ ກ້ອນສອງກ້ອນໄປລະເນາະ. ອ່ະ ລຸຍທຸກຄົນ. ໂອເຄ. ກຳກັນນີ້ບໍ່? ດຽວເອົາປູນກ່ອນທຸກຄົນ. ຊິລວກໆໆໆຂະໜາດປານນີ້ນີ້. ເສື້ອມີປະໂຫຍດຫຍັງອັນນີ້? ບີບເຂົ້າໄປ. ໄປຈ້ຳເອົາ. ນີ້ຄືເດ້ ມັນອັນນັ້ນໂພດເວີຍ. ເອີ ຫັກກວ້າງໂພດ ຫັກເອົາເຫຼັກວ່າມັນຫັກຄັນຍາວໂພດ. ໂອເຄ. ອັນນີ້ຄືວ່າແຄບໆ. ເອີ ອັນນີ້ມັນບິກອອກລະ. ຊຸມ. ໄດ້ແຄ່ມອງ. ລຽບຮ້ອຍແລ້ວທຸກຄົນ ຕອນນີ້ນີ້ກໍຄືເທຄານແລ້ວແລ້ວເນາະທຸກຄົນ. ມື້ນີ້ໄດ້ວຽກຫຼາຍຢູ່ເດ້ ມື້ນີ້ກໍໄດ້. ໂອ້ ນີ້ ໃນໄມ້ນີ້ມາກອງນີ້ກໍຖືວ່າ ມີແຮງແລ້ວທຸກຄົນເນາະ ໄມ້ຢູ່ລຸ່ມຫັ້ນມາກອງ ໃຫ້ຕົ້ນຕານມາຊ່ວຍ ມາອັນນີ້ແລ້ວ ແລ້ວກະປ້າຍ. ຕອນນີ້ກະເທຄານຮຽບຮ້ອຍແລ້ວທຸກຄົນ ຄານໂຕນີ້ກະຂຶ້ນໄດ້ແລ້ວເດ້ນີ້ນະ ແຂງໂປະແລ້ວເດ້ນີ້ນະ. ຖືວ່າຮຽບຮ້ອຍນະທຸກຄົນເນາະ ເຂັ້ມແຂງແນ່ນອນ ເພາະວ່າເຮົາຊີເຫຼັກໃສ່ຕະຫຼອດທຸກຄົນ ຊີເຫຼັກໃສ່ເສົານີ້ ທຸກໆສອງກ້ອນເນາະ ອັນນີ້ ແລ້ວກະອັນນີ້ ອັນນີ້ເນາະ ແຕ່ໂຕເທິງໆນີ້ບໍ່ໄດ້ຊີ ເພາະວ່າເຮົາເທຄານອັດລະ ຊີເຫຼັກລັດ ເພາະວ່າໃຫ້ມັນແຂງແຮງເນາະທຸກຄົນ ໃຫ້ມັນແຂງໆ. ຕອນນີ້ໂຕໃສ່ປູນແລ້ວມັນລ່ວງ ບັດຫຼາຍກະຫຼາຍໂພດ ເຫຼືອຫຼາຍວະນີ້ ເຮັດຫຍັງປູນເຫຼືອວະນີ້? ໂອ້ຍ ເຮັດຫຍັງ ມີຄົນເຫັນກະກໍສັ່ນດູ. ຄັກລະຕິ? ຫຶ? ແມ່ນຄັກຫຼືວ່າມັນພັກນີ້? ພັກລະຕິ ບັດນີ້ຊິເດ. ມື້ອື່ນກໍ່ພວກນີ້ທຸກຄົນເນາະ ສາມຫ້ອງນີ້ເນາະ ໃສ່ບານປະຕູ ໃສ່ຫຍັງດີໆ ເອົາຫຍັງມາໃສ່ດີ ແລ້ວກະຄັກລະນີ້ທຸກຄົນ. ແຕ່ວ່າຍາກມ້ຽນອຸປະກອນຢູ່ເດ້ນີ້ ໂດຍຕ້ອງໄດ້ມ້ຽນອຸປະກອນຫຼາຍໆຢ່າງ ໃຫ້ມັນເຂົ້າທີ່ເຂົ້າທາງ ແລ້ວຈຶ່ງພັກຜ່ອນໄດ້ ເພາະວ່າຍັງມີ ຮະ? ຍັງຫຼາຍກະປູ ກະທຳມະດາ ບໍ່ຫຼາຍປານໃດ. ເຮັດຫຍັງ? ເດ້ ຢູ່ຕີນພໍ່ເດ້ ຢູ່ລຸ່ມນີ້ອີກ. ເຮັດຫຍັງ? ໄປກໍ່ເດ້ ຊ່າງວ່າມັນມີໝາກຫີນ ໄປກໍ່ໄດ້. ຮຽບຮ້ອຍແລ້ວນະທຸກຄົນເນາະ ເທຄານຫຍັງຮຽບຮ້ອຍແລ້ວເດີ ບັນຍາກາດກຳລັງດີ. ເບິ່ງແມ່ ນາຍຂະໜາດ ໂອ້ຍ ງຶດ ກ້ອງມາທັບກັນຢູ່. ເປັນຫຍັງ? ນີ້ທຸກຄົນ ຕອນນີ້ນີ້ກະພໍ່ສົດມາກໍ່ໂຕນີ້ຕໍ່ແລ້ວແຖວໜຶ່ງເນາະ ມື້ອື່ນໃສ່ຕໍ່. ມື້ອື່ນນີ້ກະວ່າໜ້າຈະ ຄັນເປັນໄປໄດ້ເນາະ ສາມຫ້ອງນີ້ໃຫ້ມັນໄດ້ສ່ຳເທຄານນີ້ ໂອ້ ສຸດຍອດເລີຍນີ້ ມື້ອື່ນນີ້ ຄັນເຮັດໄດ້ດອກຫວາ. ແຕ່ວ່າຄັນເຮັດແທ້ໆນີ້ ຟຶບຟັບ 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 ຟຶບຟັບນີ້ ບຶດດຽວກະແລ້ວເດ້ນີ້ນະ. ເຮັດແບບບໍ່ອັນນັ້ນຫຼາຍ. ແລ້ວມື້ນີ້ກະຟ້າບົດແດ່ທຸກຄົນ ຖືວ່າກະໄດ້ວຽກຫຼາຍເຕີບ. ເຮົາກະມາຂົນໄມ້ຂົນຕອກແດ່ ເຮັດອັນນີ້ແດ່ ກໍ່ແດ່ ເທຄານແດ່ເນາະ. ອັນນີ້ອີກ ມັນກະຫຼາຍວຽກຫຼາຍງານເຕີບຢູ່ເດ້ທຸກຄົນ. ເບິ່ງພໍ່ສົດປູນເຫຼືອ ປູນເຫຼືອລະເອົາອັນນ່າ ເອົາປູນໂຕນັ້ນມາໃສ່ເລີຍ ເຄາະອັນນັ້ນອອກເອົາ ເຄາະກ້ອນຫີນອອກເອົາ. ຈົບແລ້ວຕິບັດນີ້ ໝົດແລ້ວຕິ? ມື້ອື່ນກະໄດ້ກຽມໃສ່ພວກບານປະຕູໃສ່ຫຍັງລະທຸກຄົນ. ເອົາໄປອັນນັ້ນກະໄດ້ ໄປປູພື້ນຫັ້ນກະໄດ້. ເອີຍ ເຊີຈິເອີດຫຍັງເດ້ ດຽວປູນມັນກະເຫ່ຍລົງຫັ້ນລະ ດຽວປູນມັນກະເຫ່ຍລົງຫັ້ນອີກ ບັດກໍ່ມາ. ເອີ ເອົາເຊີບ່ອນຂ້າງໆຫັ້ນເດ້ ຄັນຊິເຊີ ບ່ອນເຫຼັກຫັ້ນນະ ບ່ອນເຫຼັກມັນຮັດຫັ້ນ. ສົມມາພາຄວນນະທຸກຄົນ ບລັອກກະຍັງຫຼາຍເຕີບຢູ່ທຸກຄົນເນາະ ແຕ່ວ່າຄືຊິໄດ້ສັ່ງມາອີກຫຼາຍເຕີບ. ຕອນນີ້ໝົດດິນບລັອກໄປ 396 ກ້ອນແລ້ວທຸກຄົນ. ໄດ້ສ່ຳນີ້ແຫຼະເນາະ ແລ້ວກະເຫຼືອສ່ຳນີ້ ໜ້າຈະປະມານເປັນພັນພຸ້ນແຫຼະ. ເຮີ້ຍ ອາດຈະບໍ່ຮອດເນາະ 300 ປາຍ 400 400 ກະໄດ້ສ່ຳນີ້ລະ. ຍັງອັນນີ້ອີກ ຍັງອັນນີ້ອີກຈັກກ້ອນນີ້ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ສີ່ 24 25 26 7 28 29 10 11 12 34 34 ບວກ 6 ເປັນ 40 46 ຫຼາຍເຕີບຢູ່ທຸກຄົນ. 46 52 53 54 ແລ້ວກະພວກນີ້ອີກ ເຫຼືອປະມານ 60 ກ້ອນເນາະ ຕີໄວ້ເລີຍ ຍັງປະມານ 60 ກ້ອນ. ແຕ່ວ່າອັນນີ້ນີ້ເປັນບລັອກທີ່ເຮົາຊິເອົາມາກໍ່ອັນປ່ອງຢ້ຽມນະທຸກຄົນ. ຊ່ອງລົມ ຊ່ອງລົມ ກໍ່ປ່ອງຢ້ຽມຊັ້ນ. ກະໂຕ້ຍວ່າຄິດວ່າໜ້າຈະໃສ່ປ່ອງລະຫ້າອັນທຸກຄົນ. ໂຕ້ຍສັ່ງມາ 30 ປ່ອງເນາະ ຫ້າຫົກ 30 ກະຄືໜຶ່ງປ່ອງ ສອງປ່ອງ ສາມປ່ອງ ສີ່ປ່ອງ ໂອ້ຍ ຫ້າປ່ອງ ໃສ່ຫົກອັນ ຫ້າຫົກ 30 ໃສ່ປະມານຫົກປ່ອງເນາະ. ແລ້ວກະໃສ່ ດຽວມື້ອື່ນຊິໃສ່ອັນນ່າ ຂົນປ່ອງແສງມານຳທຸກຄົນ ປ່ອງແສງມາໃສ່ ໃສ່ນີ້ຫົກກ້ອນ ແລ້ວກະໃສ່ປ່ອງແສງເອົາໄວ້ທາງກາງໆເນາະທຸກຄົນ ໃສ່ທາງກາງຂອງມັນ ໃສ່ອີກ. ງາມຢູ່ເດ້ ດອກ ໂຕດອກໄມ້ນີ້ກະໄດ້ ອັນນີ້ກ້ອນໜຶ່ງ 10,000 ກີບທຸກຄົນ ເປັນເງິນກະຕົກປະມານຢູ່ 10 ກວ່າບາດເນາະ ບໍ່ຮອດ 20 ບາດຊ້ຳກ້ອນໜຶ່ງ. ກະສັ່ງໆມາໄວ້ລວມໆກັນ ປະສົມປົນເປກັນໄປເນາະທຸກຄົນ. ດຽວໂຕ້ຍຊິມ້ຽນເຄື່ອງມ້ຽນຂອງກ່ອນເດີເນາະ. ເບິ່ງອູຄຳແກະຂີ້ດັງທຸກຄົນ ພຸ້ນ. ໄວ້ເຈີກັນຄລິບໜ້າທຸກຄົນເນາະ. ມື້ນີ້ນີ້ກະສູ້ເຕັມທີ່ ມື້ໃດກະສູ້ເຕັມທີ່ຄືກັນ. ມື້ອື່ນນີ້ກະເອົາແຕ່ເຊົ້າອີກ ເອົາເຕັມທີ່ອີກ. ໂອ້ ຖືວ່າໂຕ້ຍກັບພໍ່ສົດກະເຮັດໄປໄດ້ໄວສົມຄວນຢູ່ນະທຸກຄົນ. ເອົາໄວ້ເຈີກັນຄລິບໜ້າທຸກຄົນ. ຝາກທຸກຄົນເປັນກຳລັງໃຈໃຫ້ໂຕ້ຍກັບພໍ່ສົດເດີນະທຸກຄົນ. ດຽວກະຍັງຊິໂບກ ຍັງຊິຫຍັງອີກ ໂບກນີ້ບໍ່ຮູ້ວ່າຊິໄດ້ຈ້າງເຂົາບໍ່ ຫຼືຊິຈັ່ງໃດເນາະ. ຝາກຕິດຕາມ. ບາຍບາຍທຸກຄົນ ສະບາຍດີ.